ຊິຈັບເສັ້ນນີ້ນະຈານ ຈັບເສັ້ນນີ້ ແລ້ວກໍແລ່ນສາຍອ້ອມມານີ້ ອ້ອມມາ ແລ້ວກໍເຈາະຝາເຂົ້າສອງຊຸດເນາະມື້ນີ້. ຈະເຈາະຝາ ເອົາສາຍເຂົ້າມາທາງນີ້ເນາະ ແລ່ນສາຍມາທາງນີ້. ໂຕນີ້ເຮົາຈະຕອກເກັບລຽບກຳແພງມາປະມານນີ້ເນາະ. ເຮົາຈະບໍ່ໄດ້ໃສ່ຕອກຝຣັ່ງຮັດ ເຮົາຈະແລ່ນມານຳຄານນີ້ ຕອກກິບເອົາເດີ ໂຕນີ້ເດີ ກິບຈັ່ງຊີ້ເນາະ ກິບດຳຕອກໃສ່. ການຈັບຈານ ເຮົາຈະຈັບນັອດສີ່ໂຕໃສ່ເຫຼັກເນາະ ມັນມີເຫຼັກຂ້າງຫຼັງເດ້ ແລ້ວກໍແລ່ນສາຍ ຫັນສະກອດ 3M ໃສ່ເນາະ. ໂຕນີ້ເຮົາຈະໃສ່ຮັບຊົມສາມຈຸດ ເຮົາໃສ່ຫົວແບບນີ້ເນາະ ຫົວເປັນຫົວສີ່ຂົ້ວນີ້ ແລ້ວກໍແລ່ນສາຍ ແລ່ນສາຍໄປເນາະ. ນີ້ ບ່ອນຈັບຈານເປັນເຫຼັກຈັ່ງຊີ້ ຈະມີຢູ່ຂ້າງຫຼັງ ກໍແລ່ນສາຍມາຕາມນີ້ ລຽບກຳແພງໄປ ກຳແພງ ແລ້ວກໍຂຶ້ນໄປເທິງປະມານນີ້. ໂຕຝາເນາະ ເຮົາຈະຕອກກິບໃສ່ເນາະ ເຮົາຈະຕອກກິບໃສ່. ຖືວ່າຈຸດນີ້ກໍຕົ້ນໄມ້ບໍ່ບັງຫຼາຍ ກໍໂລ່ງ ສັນຍານແຮງດີເຈົ້າ ມາດຕະຖານດີຢູ່ຈຸດນີ້. ອາກາດກໍແດດ ແດດບໍ່ຮ້ອນຫຼາຍປານໃດ. ອັນນີ້ກຳລັງແລ່ນສາຍເນາະ ສາຍຈະແລ່ນຂຶ້ນປະມານນີ້ ສາຍນະ. ເຮົາຈະໃສ່ສາຍໂຕນີ້ ສາຍກໍໃຫຍ່ເນາະ ສາຍ RG6 ສາຍໄປປະມານນີ້. ຈຸດນີ້ຈະເປັນຈຸດທີສາມ ຈຸດທີສາມແມ່ນຫ້ອງຢູ່ລຸ່ມເນາະ ເຮົາຈະແລ່ນສາຍແລ້ວກໍເຈາະລົງພື້ນນີ້ ເອົາສາຍເຂົ້າເດ້ ສາຍຈະແລ່ນຕອກກິບມາສາມເສັ້ນເນາະ. ເອົາລົງນີ້ແລ້ວກໍໄປຫາຈານ ຫາຈານໂຕນີ້ ແມ່ນຈຸດທີສາມເນາະ ຈຸດທີສາມແມ່ນຢູ່ຊັ້ນລຸ່ມ. ສັນຍານໄດ້ 45 ເນາະ ຖືວ່າມາດຕະຖານດີເນາະໂຕນີ້. ຈະແລ່ນສາຍປະມານນີ້ ເຂົ້າມານີ້ ຂຶ້ນມາເທິງຕອກກິບ. ສ່ວນຊ່ອງມັນຈະໄດ້ຢູ່ 185 ຊ່ອງ. ມີກິລາໃຫ້ເບິ່ງ ກອບ ມີຊ່ອງກອບເນາະ. ມີບານ ຊ່ອງລີກສະເປນນີ້ ລີກສະເປນ ລີກຝຣັ່ງຢູ່ນຳກັນ. ສຽງຄ່ອຍ ອ້າຍເລັ່ງສຽງຂຶ້ນນະ ຈົນໝົດ. ຊ່ອງໜັງ HBO. ເຕະບານພຣີເມຍລີກ ຖືວ່າພາບແຈ້ງຄົມຊັດເນາະ.